ນີ້ເນາະ ນີ້ກໍເຮົາເຂົ້າສູບເຂົ້າແຫວນເນາະ ຈຸດນີ້ກໍເປັນຈຸດສຳຄັນເນາະ ການເຂົ້າແຫວນແຕ່ລະຄົນອາດຊິບໍ່ຄືກັນເນາະ ແຕ່ສຳລັບເຮົານີ້ເນາະ ແຫວນລີນນີ້ເນາະ ເບິ່ງໜ້ານີ້ເນາະ ໂຕນີ້ໜ້າໄອເສຍນີ້ເນາະ ເຮົາຊິເອົາມາໄວ້ຢູ່ຈຸດນີ້ຂອງໄອເສຍນີ້ເນາະ ແຕ່ບໍ່ໃຫ້ມັນຕົງລົງນີ້ເນາະ ຕ້ອງໃຫ້ມັນຢູ່ໃນລະດັບນີ້. ບາດນີ້ມາເບິ່ງແຫວນໄພເນາະ ແຫວນໄພນີ້ເຮົາກໍຕ້ອງເອົາອອກມາຕົງກັນຂ້າມນີ້ເນາະ ນີ້ປາກໄອດີເນາະ ເຮົາຊິບໍ່ມາໄວ້ ເພາະວ່າປາກໄອເສຍມັນສຽດ ໂຕນີ້ມັນເວົ້າເລື່ອງວ່າ ໄອເສຍນີ້ມັນຊິເວົ້າເລື່ອງຄວາມຮ້ອນເນາະ ຄວາມຮ້ອນນີ້ ຖ້າເຮົາຊິເອົາແຫວນມາຢູ່ໃນຈຸດຂອງອັນນີ້ມັນບໍ່ໄດ້ເນາະ ເພາະວ່າມາຢູ່ໃນຈຸດນີ້ມັນຊິເຮັດໃຫ້ແຫວນເຮົາຊຶກໄວເນາະ ນີ້ເນາະ ເຮົາກໍຊິມາເບິ່ງນີ້ເນາະ ຈຸດຂອງໄອດີນີ້ເນາະ ຊິຢູ່ຈຸດນີ້ເນາະ. ບາດນີ້ແຫວນອາກາດ ອາກາດກໍຄືກັນເນາະ ຢູ່ກັນຕົງກັນຂ້າມຂອງໄອດີສອງອັນນີ້ເນາະ ມັນຊິຕົງກັນຂ້າມກັນນີ້ເນາະ ໃຫ້ມັນຢູ່ໃນຈຸດນີ້ເລີຍເນາະ ນີ້ກໍສຳຄັນເນາະ ແຕ່ລະຄົນອາດຊິບໍ່ໃສ່ຄືກັນ ແຕ່ສຳລັບຂ້ອຍນີ້ຕ້ອງໃສ່ແບບນີ້ເນາະ ຖ້າເຮົາເອົາມາໄວ້ຢູ່ໃນຈຸດໂຕນີ້ແລ້ວ ມັນຊິເຮັດໃຫ້ແຫວນເຮົາຊຶກໄວ ເພາະວ່າມັນຊິຮ້ອນເນາະ ໂຕນີ້ ແຫວນໄພ ແຫວນອາກາດວ່າຊັ້ນຊະເນາະ ອາກາດນີ້ກໍໃຫ້ຢູ່ໃນຕົງກັນຂ້າມຂອງໄອດີນີ້ເນາະ ບໍ່ໃຫ້ມັນຢູ່ໃນຈຸດຂອງໄອເສຍວ່າຊັ້ນຊະ ມີແຕ່ແຫວນລີນຢ່າງດຽວເນາະ ຢູ່ໃນຈຸດຂອງໄອເສຍເນາະ ໂອເຄ.